ສະບາຍດີ, ພົບກັບລາຍການໄຟໄໝ້ປ່າໝາບໍ່ແລ່ນ ງູກໍບໍ່ຄົບ ກັບຂ້າພະເຈົ້າ ສົມພັກກຸມ ແມ່ທະຍຸມລາວມັກ. ໄປຕິດຕາມຫົວຂໍ້ຂ່າວທີ່ໜ້າສົນໃຈກັນເລີຍ. ເດັກນ້ອຍອາຍຸ 36 ປີ ຄຽດໜັກ ເຮັດສໍຫັກຄາຫ້ອງສອບເສັງ ໂດດປ່ອງອ່ຽມ ສູງປະມານ 30 ຊັງຕີແມັດ ຕາຍ. ຈຸຈີຂີ່ຕາຍກາງທາງ ສາເຫດເກີດຈາກໄປເຮັດປຶ້ມສຳມະໂນຄົວໂຕເລກບໍ່ມີຮູບ 4x2 ເຈົ້າເມືອງບໍ່ເຊັນໃຫ້ ຄຽດໜັກຕາຍ. ມົດແດງສົ້ມພາກັນປະທ້ວງໂຮງງານເຂົ້າລະຊອງ ກິນໄປກິນມາຄືເຂົ້າຈີ່ ມັນບໍ່ແຊບຄືເກົ່າແລ້ວ ຕຽມຟ້ອງດຳເນີນຄະດີເດືອນໜ້ານີ້. ຂໍຂອບໃຈ ສະໜັບສະໜູນໂດຍ ຖົງຢາງອະນາໄມກາຄວາຍຂຽວ ໃຊ້ໄດ້ໃຊ້ດີ ໃຊ້ເບິດປີ ຄວາຍຂຽວເບິດຊາດ. ຂໍຂອບໃຈຢາສະຜົມກາແມວເຊົາ ຜົມດຳງາມເງົາ ບໍ່ຕ້ອງເກົາຜົມກະໂຫຼນ. ຂໍຂອບໃຈທະນາຄານໝາກມ່ວງຫິມະພານ ໃຈດີຄືຜີ ຖາມໜີ້ມື້ໜຶ່ງສາມເທື່ອ ຕ້ອງທະນາຄານໝາກມ່ວງຫິມະພານ. ຂໍຂອບໃຈສະໜິບກາຍົມພະບານ ໃຊ້ໄດ້ໃຊ້ດີ ໃຊ້ເບິດປີ ຫຳຍານຮອດຂີ້ດິນ. ແລະຕອນນີ້ຂ້າພະເຈົ້າຢືນຢູ່ທີ່ປ່າດົງໃຫຍ່ອັນຕຶບໜາ, ຂ້າພະເຈົ້າຈະພາພໍ່ແມ່ພີ່ນ້ອງປະຊາຊົນໄປເບິ່ງວ່າໃນເຂດນີ້ມີຂີ້ໝາກຍາງຫຼາຍ ຫຼາຍອີ່ຫຼີ ແລະຂ້າພະເຈົ້າຈະພາທ່ານຜູ້ຊົມໄປເອົາວ່າມັນຫຼາຍປານໃດ, ຕິດຕາມຂ້າພະເຈົ້າມາເລີຍ. ນີ້ຂ້າພະເຈົ້າມາຢູ່ທີ່ກົກຍາງເປັນທີ່ຮຽບຮ້ອຍແລ້ວ. ຂ້າພະເຈົ້າຈະສອນວິທີການເອົາຂີ້ໝາກຍາງໄປໄຕ່ກະບອງຕອນແລງນັ້ນເອງ. ຂ້າພະເຈົ້າພ້ອມແລ້ວ. ວ້າຍ ວ້າຍ ມາແລ້ວມຶງເອີຍ.